ເຈົ້າ ເປັນຈັ່ງໃດກັບສາມຜົນງານເພງທີ່ວ່າຕົ້ນຄູນໄດ້ເອົາມາຝາກມາຕ້ອນໃຫ້ກັບທ່ານຜູ້ຊົມທີ່ກຳລັງຕິດຕາມຊົມຢູ່ໃນຕອນນີ້ເນາະ, ບໍ່ວ່າຈະເປັນຜົນງານເພງແກ້ວລັກເມືອງ, ໜຸ່ມຮຸ່ນໃດໃຈດີ ຫຼືວ່າຜົນງານເພງບໍ່ຢາກໃຫ້ນ້ອງຍິ້ມເນາະ, ສາມຜົນງານເພງທີ່ຕົ້ນຄູນເອົາມາຝາກມາຕ້ອນໃຫ້ກັບແຟນມິດແຟນລາຍການທີ່ກຳລັງຕິດຕາມຊົມຢູ່ໃນຕອນນີ້ ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້ ຫາກມັກຮັກໃນຜົນງານເພງໃດບໍ່ ຫຼືວ່າຕ້ອງການທີ່ຢາກຈະຟັງຜົນງານເພງໃດ ຢ່າລືມກໍແລ້ວກັນເນາະ, ສາມາດກົດໂທລະສັບໂທກັນເຂົ້າມາຂໍຜົນງານເພງໄດ້ເນາະ ທີ່ໝາຍເລກທີ່ປາກົດຂຶ້ນໜ້າຈໍໂທລະພາບຂອງທ່ານຢູ່ໃນຕອນນີ້ ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າຕ້ອງການຢາກຈະສົ່ງ SMS ເຂົ້າມາທັກທາຍສະບາຍດີກັບລາຍການສຽງແຄນລາວຈັ່ງຊີ້ເນາະ, ສາມາດສົ່ງກັນເຂົ້າມາໄດ້ຜ່ານສອງເຄືອຂ່າຍ ນັ້ນກໍຄື ລາວໂທລະຄົມ 1919 ແລະກໍ ETL 2012 ນັ້ນເອງ. ຢ່າລືມກໍແລ້ວກັນເນາະ, ສະແດງຄຳຄິດຄຳເຫັນກັນເຂົ້າມາໄດ້, ຝາກຄຳຄິດຮອດຄິດເຫັນກັນ ຄິດເຖິງກັນເຂົ້າມາໄດ້ເນາະ ຜ່ານທາງລາຍການຂອງພວກເຮົາ ແລະລາຍການຂອງພວກເຮົາຈະເປັນສື່ປະກາດໃຫ້ຄົນທີ່ວ່າທ່ານຄິດຮອດນັ້ນໄດ້ຮັບຮູ້ກັນກໍແລ້ວກັນເນາະ. ເອົາເປັນວ່າທ່ານຜູ້ຊົມທ່ານໃດເນາະ ຫາກວ່າມີຄວາມອຸກອົກອຸກໃຈບໍ່ ຫຼືວ່າຈັ່ງຊີ້ເນາະ ຫຼືວ່າທ່ານຊາຍນີ້ນ້ຳເຊື້ອບໍ່ແຂງແຮງບໍ່ ຫຼືວ່າຈັ່ງຊີ້ ຫຼືວ່າເປັນທາດລົມເນາະ ຫຼືວ່າທ່ານຍິງເນາະ ເປັນພະຍາດຍິງບໍ່ ເປັນລົງຂາວບໍ່ ຫຼືວ່າປະຈຳເດືອນບໍ່ມາບໍ່ປົກກະຕິເນາະ, ຢ່າລືມກໍແລ້ວກັນເນາະ ຄິດເຖິງຄລີນິກກົວຊິງຖາງກໍແລ້ວກັນເນາະ, ເພາະວ່າເພິ່ນໄດ້ມີທ່ານໝໍທີ່ວ່າຊ່ຽວຊານມາຕັ້ງແຕ່ປະເທດຈີນພຸ້ນແຫຼະ ມາຮັກສາ ແລະມາປິ່ນປົວໃຫ້ທ່ານເນາະ. ຜູ້ໃດທີ່ວ່າເປັນເນາະ ອຸກອົກອຸກໃຈຢູ່ທາງບ້ານ ຢ່າລືມກໍແລ້ວກັນເນາະ, ສາມາດໂທໄປຕິດຕໍ່ສອບຖາມເພິ່ນກໍໄດ້ທີ່ໝາຍເລກ 021314191 ນັ້ນເອງ ຫຼືວ່າຈະໂທເຂົ້າທາງມືຖືເພິ່ນກໍໄດ້ ກໍຄືໝາຍເລກ 0202202843 ນັ້ນເອງເນາະ. ຫຼືວ່າບໍ່ຢາກໂທແລ້ວ ເຂົ້າໄປປຶກສາເພິ່ນໂດຍກົງກໍໄດ້ ສາມາດເຂົ້າໄປໄດ້ເນາະ, ເພາະວ່າຄລີນິກຂອງເພິ່ນນີ້ຕັ້ງຢູ່ທາງຖະໜົນກິນາຍໂມ້ ບ້ານວັດສົບນັ້ນເອງເນາະ. ຢ່າລືມກໍແລ້ວກັນເນາະ, ຢ່າໃຫ້ມັນເປັນຄວາມອຸກອົກອຸກໃຈ ແລະຢ່າໃຫ້ເຊື້ອພະຍາດແຜ່ລາມກັນ, ແຮ່ງຢູ່ດົນ ແຮ່ງປະໄວ້ດົນນີ້ ແຮ່ງເປັນອັນຕະລາຍແກ່ໂຕຂອງຄົນເຮົາເນາະ. ດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວ ຫຼືວ່າທ່ານຜູ້ຊົມທ່ານໃດທີ່ວ່າຮູ້ສຶກວ່າຕຸ້ຍແລ້ວ ຢາກໄດ້ເຄື່ອງບໍລິຫານຮ່າງກາຍ ຫຼືວ່າໂທໂຄນີ້ເນາະ ໂທໂຄນີ້ ສາມາດໄປຊື້ນຳເພິ່ນໄດ້ທາງບໍລິສັດທີວີໄດເລັກນັ້ນເອງເນາະ, ເພາະວ່າເພິ່ນໄດ້ມີໂປຣໂມຊັນພິເສດພິເສດສຳລັບລູກຄ້າທີ່ວ່າຕິດຕາມຊົມລາຍການສຽງແຄນລາວຢູ່ໃນຕອນນີ້. ສາມາດໂທຕິດຕໍ່ສອບຖາມກັບເພິ່ນໄດ້ທີ່ໝາຍເລກ 021261515 ເພິ່ນຫຼຸດທັນທີໃຫ້ກັບລູກຄ້າທີ່ວ່າຕິດຕາມຊົມລາຍການສຽງແຄນລາວ ນັ້ນກໍຄື 50% ເນາະ, ຫາຢູ່ບ່ອນໃດບໍ່ໄດ້ແລ້ວເນາະ. ນອກຈາກບໍລິສັດທີວີໄດເລັກເພິ່ນໄດ້ໃຫ້ການສະໜັບສະໜູນມາຈັ່ງຊີ້ເນາະ, ໃຫ້ລາຄາພິເສດມາຈັ່ງຊີ້, ຢ່າລືມກໍແລ້ວກັນເນາະ, ເຂົ້າໄປຕິດຕໍ່ພົວພັນກັບເພິ່ນໄດ້. ເອົາເປັນວ່າມາຮອດໄລຍະນີ້ກໍຖືວ່າຢູ່ໃນໄລຍະທີສອງຂອງລາຍການສຽງແຄນລາວແລ້ວເນາະ. ການໄປການມາດຽວນີ້ເນາະ ບາງທາງນີ້ກໍກຳລັງປັບປຸງບູລະນະຮັກສາກັນຢູ່ບໍ່, ອາດຈະມີຂຸມມີຮ່ອງແນວນີ້ເນາະ. ລົດຈັກລົດໃຫຍ່ຂີ່ໄປຂີ່ມານຳກັນ ກໍໃຫ້ກຽດເຊິ່ງກັນແລະກັນເນາະ, ບໍ່ແມ່ນວ່າເຫັນຂຸມນີ້ຊິໂຕນໄປໂຕນໄປບໍ່ໄດ້ເດ້ເນາະ, ລົດໃຫຍ່ນີ້ເນາະ. ລົດຈັກຂີ່ທາງຂ້າງນີ້ເຫຼືອງຍ້ອນເດ້ເນາະ, ຖືກນ້ຳຂີ້ຕົມເດ້ເນາະ. ຢ່າລືມກັນແລ້ວກັນເນາະ, ການໄປການມາໃຫ້ກຽດເຊິ່ງກັນແລະກັນ ແລະຂັບຂີ່ກໍຕ້ອງໃສ່ໝວກກັນກະທົບ ຫຼືວ່າເມົາບໍ່ຂັບນັ້ນເອງເນາະ. ດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວ. ເອົາເປັນວ່າຕອນນີ້ຕົ້ນຄູນຈະຂໍອະນຸຍາດຮັບສາຍໜ້າໄມກ່ອນກໍແລ້ວກັນ. ທ່ານຜູ້ຊົມທ່ານໃດທີ່ວ່າຕິດຕາມຊົມຢູ່ໃນຕອນນີ້ ຫາກຕ້ອງການທີ່ຈະໂອ້ລົມກັບຕົ້ນຄູນ ກໍສາມາດໂທກັນເຂົ້າມາໄດ້ 0302236 ນັ້ນເອງເນາະ. ແຕ່ວ່າທ່ານຜູ້ຊົມທ່ານໃດທີ່ວ່າໂທກັນເຂົ້າມາແລ້ວ ຢ່າລືມກໍແລ້ວກັນເນາະ, ຜ່ອນສຽງໂທລະພາບຂອງທ່ານລົງກ່ອນໜ້ອຍໜຶ່ງ ເພື່ອຈະໃຫ້ເປັນການໂອ້ລົມກັນທີ່ສະດວກສະບາຍຂຶ້ນ. ເອົາເປັນວ່າຕອນນີ້ຕົ້ນຄູນຂໍອະນຸຍາດຮັບສາຍໜ້າໄມເປັນສາຍທຳອິດກ່ອນກໍແລ້ວກັນ. ສະບາຍດີ ສະບາຍດີ ໄດ້ຍິນບໍ່ເນາະ? ສະບາຍດີ. ເຈົ້າ ຄືວ່າໂທມານີ້ອາລົມດີກ່ອນແທ້. ເຈົ້າ ຄືວ່າອາລົມດີແທ້ມື້ນີ້. ກຳລັງເບິ່ງໜ້າຈໍຢູ່ດູ. ເຈົ້າ ເຈົ້າ ຂໍຟັງຜົນງານເພງໃດເນາະນີ້ເນາະ? ຂໍຟັງເພງອັນນາ ຖອນຄຳສາບານ. ເຈົ້າ ຖອນຄຳສາບານ. ຜູ້ສາວໂທມານີ້ຊື່ວ່າຈັ່ງໃດນີ້? ບໍ່ແມ່ນຜູ້ສາວດອກ. ຜູ້ສາວແລ້ວຫວາ? ຟັງສຽງຍັງໜຸ່ມໆຢູ່ເດ້ນີ້. ເອື້ອຍອຳໄພ. ໂດຍ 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 ຊື່ເອື້ອຍອຳໄພບໍ? ຮະ? ຊື່ເອື້ອຍອຳໄພບໍ? ຈົ້າ ເຈົ້າ ຊື່ເອື້ອຍອຳໄພ. ເຈົ້າ ເຈົ້າ ຖອນຄຳສາບານນີ້ ເອື້ອຍອຳໄພຈະມອບໃຫ້ໃຜເປັນພິເສດບໍ່ນໍ? ມອບຄອບຄົວ. ເຈົ້າ ມອບໃຫ້ຄອບຄົວທີ່ກຳລັງນັ່ງເບິ່ງນຳກັນບໍ່ ຢູ່ໃນຕອນນີ້? ເຈົ້າ ເຈົ້າ ເຈົ້າ. ເຈົ້າ ໂທມາແຕ່ແຂວງໃດ ເອື້ອຍອຳໄພເອີຍ? ໂດຍ ໂດຍ ໂທມາແຕ່ແຂວງໃດເດ? ເຈົ້າ. ອ້າວ ບໍ່ທັນ ໂທມາແຕ່ແຂວງໃດນໍ? ແຕ່ເມືອງແປກພຸ້ນເດ້. ແຂວງເມືອງແປກ ເມືອງແປກທາງອຸດົມໄຊບໍ? ເມືອງແປກ ແຂວງອຸດົມໄຊ. ໂດຍ ໂດຍ ທາງອຸດົມໄຊພຸ້ນເນາະ. ອາກາດຢູ່ພຸ້ນເປັນຈັ່ງໃດ? ຟ້າຮ້ອນແຮງ ປານຢູ່ວຽງຍາມນັ້ນ. ຢູ່ວຽງນີ້ຖືວ່າອາກາດດີໆເດ້ຕອນນີ້. ຂໍຂອບໃຈນຳເອື້ອຍອຳໄພຫຼາຍໆເດີ. ເຈົ້າ ກໍຂໍຂອບໃຈນຳເອື້ອຍອຳໄພຫຼາຍໆ ເພິ່ນວ່າໂທມາແຕ່ເມືອງແປກພຸ້ນແຫຼະ. ເມື່ອກີ້ຕົ້ນຄູນກໍຍັງງົງຢູ່ເຕີບ ແຂວງເມືອງແປກຢູ່ທາງໃດນໍ ບາດນີ້. ໃຄແດ່ແຕ່ຈື່ມາໜ້ອຍໜຶ່ງ ທາງແຖວອຸດົມໄຊພຸ້ນແຫຼະ ເພິ່ນວ່າອາກາດທາງອຸດົມໄຊນີ້ອາກາດຮ້ອນຫຼາຍ ເພິ່ນວ່າເດີ. ແນວໃດກໍຕາມເນາະ ບຸດຝົນບຸດຮ້ອນຈັ່ງຊີ້ເນາະ ຢ່າລືມກັນແລ້ວກັນເນາະ ຮັກສາສຸຂະພາບ ເພາະວ່າອາກາດນີ້ບຸດຝົນບຸດຮ້ອນນີ້ ອາດຈະເຮັດໃຫ້ຄົນເຮົານີ້ເປັນໄຂ້ໄດ້ງ່າຍ. ແນວໃດກໍຕາມເນາະ ຕ້ອງຕຸ້ມຜ້າຫົ່ມເນາະ ເຮັດໃຫ້ຄີງນີ້ອຸ່ນຕະຫຼອດເນາະ ຢ່າລືມກັນແລ້ວກັນ ດ້ວຍຄວາມເປັນຫ່ວງເປັນໃຍຈາກລາຍການສຽງແຄນລາວນີ້ແຫຼະ. ເອົາເປັນວ່າມີສາຍເຂົ້າມາອີກແລ້ວເນາະ ຕົ້ນຄູນກໍຂໍອະນຸຍາດຮັບຕື່ມອີກກໍແລ້ວກັນເນາະ. ສະບາຍດີ. ຮັລໂຫຼ ສະບາຍດີ. ເຈົ້າ. ຂໍຟັງເພງເດີ. ເຈົ້າ ຂໍຟັງຜົນງານເພງໃດເນາະ? ຖອນຄຳສາບານ. ຖອນຄຳສາບານ. ເມື່ອກີ້ເພິ່ນຂໍໄປແລ້ວນະ ປ່ຽນເປັນຜົນງານເພງອື່ນໄດ້ບໍ່ເນາະ? ເພງໃດກໍໄດ້ ແລ້ວແຕ່ຜູ້ບ່າວເປີດໃຫ້. ເຈົ້າ ເຈົ້າ ຜູ້ສາວໂທມານີ້ຊື່ວ່າຈັ່ງໃດເດ້? ນ້ອຍເດີ. ຊື່ສາວນ້ອຍ ໂທມາແຕ່ແຂວງໃດນີ້? ສີລຳດວນນີ້ນະ. ໂອ້ ຢູ່ນະຄອນຫຼວງວຽງຈັນເຮົານີ້ເນາະ. ເຈົ້າ ເຈົ້າ ຂໍຂອບໃຈນຳສາວນ້ອຍຫຼາຍໆເດີ. ເພິ່ນວ່າເອົາເພງໃດກໍໄດ້ ແລ້ວແຕ່ຜູ້ບ່າວເປີດໃຫ້. ຢ່າລືມກັນແລ້ວກັນເນາະ ຜູ້ບ່າວຫ້ອງສົ່ງເດີ ເປີດຜົນງານເພງມ່ວນໆໃຫ້ເພິ່ນໄດ້ຟັງແດ່ເດີ ຢ່າລືມກັນແລ້ວກັນ. ເອົາເປັນວ່າຕອນນີ້ຕົ້ນຄູນຈະຂໍອະນຸຍາດຮັບເປັນສາຍສຸດທ້າຍກໍແລ້ວກັນ ໃນໄລຍະທີສອງຂອງລາຍການສຽງແຄນລາວເນາະ. ສະບາຍດີ. ສະບາຍດີ ໄດ້ຍິນບໍ່ນໍ? ຮັລໂຫຼ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ ຂໍອະນຸຍາດຜ່ອນສຽງໂທລະພາບລົງກ່ອນໄດ້ບໍ່ນໍ? ເຈົ້າ ຜ່ອນສຽງໂທລະພາບລົງກ່ອນ ດຽວຊິໃຫ້ຂໍເພງເນາະ ບໍ່ຜ່ອນນີ້ບໍ່ໃຫ້ຂໍເດ້ນີ້ ຂູ່ເດ້ນີ້. ບໍ່ໄດ້ຍິນຫວາ? ເຈົ້າ ໄດ້ຍິນແລ້ວ. ເຈົ້າ ຜ່ອນແລ້ວ. ເຈົ້າ ຂໍຟັງເພງສາວສີດອກແຄເດີ. ສາວສີດອກແຄເນາະ. ເຈົ້າ ຜູ້ໂທມານີ້ຊື່ວ່າຈັ່ງໃດ? ຊື່ດວງເດືອນ ໂທມາແຕ່ບໍລິຄຳໄຊເດີ. ຊື່ສາວດວງເດືອນເນາະ ໂທມາແຕ່ທາງແຂວງບໍລິຄຳໄຊພຸ້ນບໍ? ມາຮ່ວມກັບເອື້ອຍ ຕອນນີ້ກຳລັງນັ່ງເບິ່ງລາຍການຢູ່. ເຈົ້າ ເຈົ້າ ສາວ ທາງແຂວງບໍລິຄຳໄຊນີ້ເປັນຈັ່ງໃດ ອາກາດນີ້ດີບໍ່ເນາະ? ໂທຫາຕອນໃດກໍບໍ່ໃຫ້ເນາະ ຂໍຕອນໃດກໍບໍ່ໃຫ້ເນາະ. ໃຫ້ ມື້ນີ້ເປີດໃຫ້ແທ້ໆລະມື້ນີ້. ເປີດໃຫ້ແທ້ເດີມື້ນີ້ເດີ. ເຈົ້າ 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 ຂໍຂອບໃຈນຳສາວສີດອກແຄຫຼາຍໆເດີ. ເຈົ້າ ເພິ່ນກຳລັງວ່າຊິພິເສດໃຫ້ຊ້ຳເນາະ ສາຍກໍຫຼຸດໄປກ່ອນ. ບໍ່ເປັນຫຍັງເນາະ ຍັງສາມາດໂທກັນເຂົ້າມາໃໝ່ໄດ້ເນາະ 030-2000-236 ນັ້ນເອງ. ແຕ່ຕອນນີ້ຕົ້ນຄູນຈະຂໍອະນຸຍາດໂອນສາຍໄປທາງຫຼັງໄມກໍແລ້ວກັນເນາະ. ຮັບຮອງໄດ້ເລີຍວ່າມາຮອດໄລຍະສຸດທ້າຍຂອງລາຍການສຽງແຄນລາວນີ້ ຕົ້ນຄູນຈະເປີດໃຫ້ທ່ານຊົມໄດ້ຟັງກັນໝົດສູ່ຄູ່ສູ່ຄົນເນາະ. ຕົ້ນຄູນນີ້ກໍຖືວ່າຢາກຫຼົງໆລືມໆໄປແລ້ວໄດ໋ບາດນີ້ເນາະ ເພາະວ່າອີກບໍ່ພໍເທົ່າໃດມື້ກໍຈະຮອດວັນປູກຕົ້ນໄມ້ສາກົນກັນແລ້ວເນາະ ວັນປູກຕົ້ນໄມ້ກັນແລ້ວເນາະ ຫຼືວ່າວັນເດັກນ້ອຍສາກົນນັ້ນເອງເນາະ. ຕົ້ນຄູນນີ້ກໍວ່າຊິໄປປູກຕົ້ນໄມ້ແຫຼະ ທ່ານຊົມກໍຢ່າລືມກໍແລ້ວກັນເນາະ ໄປປູກຕົ້ນໄມ້ທົດແທນທີ່ວ່າໄດ້ຕັດຕົ້ນເກົ່າໄປຖິ້ມໄປແລ້ວນະ ຢ່າລືມໄປປູກທົດແທນກໍແລ້ວກັນເນາະ. ເອົາເປັນວ່າໄປຟັງຈັກສາມຜົນງານເພງກ່ອນ ແລ້ວຈຶ່ງກັບມາພົບກັບຕົ້ນຄູນໃນໄລຍະຕໍ່ໄປ. ກ່ອນເຄີຍໃຫ້ຄຳສາບານ ທີ່ຕົ້ນດອກຈານ ສາບານຕໍ່ສານເອົາໄວ້ ຖ້າໃຜທຳຜິດ ໃຫ້ມີອັນເປັນໄປ ວັນທີ່ຫ່າງໄກ ສອງເຮົານ້ຳຕາໄຫຼນອງ. ອ້າຍເອີຍ ກ່ອນເຄີຍໃຫ້ຄຳສາບານ ຊວນນ້ອງຈາກບ້ານ ເສື້ອລາຍການອ້າຍຊື້ໃຫ້ນ້ອງ ແຕ່ວ່າວັນນີ້ ໂທດທີທີ່ເຂົ້າແຕ່ງດອງ ເອົາໃຈພໍ່ແມ່ຂອງນ້ອງ ອ້າຍບໍ່ຕ້ອງຮ້ອງໄຫ້ເສຍໃຈ. ນ້ອງເອີຍ ບໍ່ເປັນຫຍັງຜິດຄຳສາບານ ສັກຂີພິຍານ ດອກຈານບານແລ້ວຊິໂຄ້ງອວຍ ຖ້າໃຜທຳຜິດ ໃຫ້ຟ້ານັ້ນຜ່າຫົວຄວາຍ ອ້າຍສຸດຫົນຫວຍ ຢ້ານຄວາຍນັ້ນໄດ້ຮັບກຳ. ສາບານຕໍ່ສານນ້ອງຈຳໄດ້ດີ ຕ້ອງຂໍໂທດທີ ນ້ອງມີເລື່ອງຄວາມຈຳເປັນ ພໍ່ແມ່ເປັນໜີ້ຫຼາຍປີ ມີແຕ່ຫຼາຍເສັ້ນ ດອກເບ້ຍກະເດັນ ຈຳເປັນຕ້ອງເຂົ້າແຕ່ງງານ. ບໍ່ມີອີ່ຫຍັງ ບໍ່ໄດ້ສັ່ງນ້ອງເລີຍຄົນດີ ແຕ່ອ້າຍຢ້ານມີລາຄີ ຄຳທີ່ເຮົາເຄີຍສາບານ ຄວາຍບໍ່ມີຄວາມຜິດ ແຕ່ສິ້ນຊີວິດຍ້ອນຄຳສາບານ ອ້າຍຢາກໃຫ້ນ້ອງກັບບ້ານ ຖອນຄຳສາບານ ຊ່ວຍຊີວິດຄວາຍ. ນ້ອງເອີຍ ບໍ່ເປັນຫຍັງຜິດຄຳສາບານ ສັກຂີພິຍານ ດອກຈານບານແລ້ວຊິໂຄ້ງອວຍ ຖ້າໃຜທຳຜິດ ໃຫ້ຟ້ານັ້ນຜ່າຫົວຄວາຍ ອ້າຍສຸດຫົນຫວຍ ຢ້ານຄວາຍນັ້ນໄດ້ຮັບກຳ. ສາບານຕໍ່ສານນ້ອງຈຳໄດ້ດີ ຕ້ອງຂໍໂທດທີ ນ້ອງມີເລື່ອງຄວາມຈຳເປັນ ພໍ່ແມ່ເປັນໜີ້ຫຼາຍປີ ມີແຕ່ຫຼາຍເສັ້ນ ດອກເບ້ຍກະເດັນ ຈຳເປັນຕ້ອງເຂົ້າແຕ່ງງານ. ບໍ່ມີອີ່ຫຍັງ ບໍ່ໄດ້ສັ່ງນ້ອງເລີຍຄົນດີ ແຕ່ອ້າຍຢ້ານມີລາຄີ ຄຳທີ່ເຮົາເຄີຍສາບານ ຄວາຍບໍ່ມີຄວາມຜິດ ແຕ່ສິ້ນຊີວິດຍ້ອນຄຳສາບານ ອ້າຍຢາກໃຫ້ນ້ອງກັບບ້ານ ຖອນຄຳສາບານ ຊ່ວຍຊີວິດຄວາຍ.